ນວັນທີ 4 ມິຖຸນາ 2026 ກະຊວງປ້ອງກັນຄວາມສະຫງົບໄດ້ຈັດພິທີເຊື່ອມຊຶມມູນເຊື້ອສາມວັນປະຫວັດສາດ ຄື ວັນຜ່າວົງປິດລ້ອມຂອງກອງພັນທີ 2 ວິລະຊົນ ທີ່ທົ່ງໄຫຫີນຊຽງຂວາງ ຄົບຮອບ 67 ປີ, ວັນຕົນຄຸກຢ່າງມະຫັດສະຈັນຂອງບັນດາຜູ້ນຳພັກ ແລະ ແນວລາວຮັກຊາດ ຄົບຮອບ 66 ປີ ແລະ ວັນກຳມະກອນສາກົນຄົບຮອບ 140 ປີ. ໃຫ້ກຽດເຂົ້າຮ່ວມ ແລະ ປາຖະກະຖາຂອງທ່ານ ພົນເອກ ຈັນສະໝອນ ຈັນຍາລາດ ອະດີດກຳມະການກົມການເມືອງສູນກາງພັກ, ອະດີດຮອງນາຍົກລັດຖະມົນຕີ, ອະດີດລັດຖະມົນຕີກະຊວງປ້ອງກັນປະເທດ. ມີທ່ານ ພົນຕີ ຄອນສະຫວັນ ສົມພະໄຊ ກຳມະການສູນກາງພັກ, ຮອງລັດຖະມົນຕີກະຊວງປ້ອງກັນຄວາມສະຫງົບ. ມີບັນດາທ່ານຮອງລັດຖະມົນຕີ, ຄະນະປະຈຳພັກ, ຄະນະພັກກະຊວງ, ຄະນະພັກ, ຄະນະບັນຊາ, ບັນດາກົມໃຫຍ່, ຫ້ອງວ່າການກະຊວງ, ກົມ, ກອງບັນຊາການ, ວິທະຍາຄານ, ກອງບັນຊາການ ປກສ ນະຄອນຫຼວງວຽງຈັນ, ນາຍຕຳຫຼວດ, ນຳພາບັນຊາ, ຫຼັກແຫຼ່ງອ້ອມຂ້າງກະຊວງປ້ອງກັນຄວາມສະຫງົບເຂົ້າຮ່ວມ. ໃນພິທີ ທ່ານ ພົນເອກ ຈັນສະໝອນ ຈັນຍາລາດ ໄດ້ຍົກໃຫ້ເຫັນເຖິງມູນເຊື້ອວັນຜ່າວົງປິດລ້ອມຂອງກອງພັນທີ 2 ວິລະຊົນ ທີ່ທົ່ງໄຫຫີນຊຽງຂວາງຄົບຮອບ 67 ປີ, ເຊິ່ງເປັນວັນໜຶ່ງທີ່ມີຄວາມໝາຍສຳຄັນ, ສ່ອງແສງໃຫ້ເຫັນການນຳພາຂອງພັກຖືກຕ້ອງ, ສະຫຼາດສ່ອງໃສ, ຂະບວນການຕໍ່ສູ້ຂອງຜູ້ນຳພັກເຮົາ. ການຜ່າວົງປິດລ້ອມຂອງກອງພັນທີ 2 ແມ່ນໄຊຊະນະອັນໃຫຍ່ຫຼວງຂອງກຳລັງປະກອບອາວຸດທີ່ຢູ່ໃຕ້ການນຳພາຂອງພັກ, ເປັນເຫດການປະຫວັດສາດອັນສຳຄັນຂອງຊາດ, ຂອງພັກ, ຂອງກອງທັບ ແລະ ເປັນບົດຮຽນອັນລ້ຳຄ່າທີ່ສຸດໃຫ້ແກ່ຂະບວນຕໍ່ສູ້ຂອງກອງທັບ ແລະ ປະຊາຊົນເຮົາຍາດເອົາໄຊຊະນະໃນໄລຍະຕໍ່ມາ. ກອງພັນທີ 2 ໄດ້ເສີມຂະຫຍາຍມູນເຊື້ອຕໍ່ສູ້ບໍ່ຍອມຈຳນົນຂອງບັນພະບຸລຸດ ແລະ ປະຊາຊົນລາວຜູ້ຮັກຊາດ, ສາມາດທັບມ້າງກົນອຸບາຍຂອງພວກຈັກກະພັດ ແລະ ລູກແລ່ງຕີນມືຂອງພວກເຂົາ ທີ່ຫວັງດັບມອດກຳລັງປະຕິວັດ, ໂດຍສະເພາະແມ່ນສອງກອງພັນທີ່ເຂົ້າຮ່ວມກັບກອງທັບແຫ່ງຊາດນັ້ນພັງທະລາຍລົງ, ສະແດງໃຫ້ເຫັນເຖິງຄວາມບໍລິສຸດຜຸດຜ່ອງ, ຄວາມຈົງຮັກພັກດີ, ຄວາມສາມັກຄີເປັນຈິດໜຶ່ງໃຈດຽວ, ຄວາມອົດທົນໝັ້ນໜຽວ, ບໍ່ຄອນແຄນຕໍ່ການນາບຂູ່, ຫຼອກລວງຂອງກຸ່ມຄົນບໍ່ດີ, ມີນ້ຳໃຈສູ້ຮົບພິລະອາດຫານ ແລະ ມີໄຫວພິບຂອງກອງພັນທີ 2 ໄດ້ເປັນແວ່ນແຍງ, ເປັນການປຸກລະດົມອັນແຮງກ້າໃຫ້ແກ່ຂະບວນການປະຕິວັດ ເພື່ອຕີເອົາຊະນະກັບຈັກກະພັດອາເມລິກາ ແລະ ລູກແລ່ງຕີນມື. ພ້ອມດຽວກັນນັ້ນ, ທ່ານຍັງໄດ້ຍົກໃຫ້ເຫັນມູນເຊື້ອວັນຕົນຄຸກຢ່າງມະຫັດສະຈັນຂອງບັນດາຜູ້ນຳພັກ ແລະ ແນວລາວຮັກຊາດຄົບຮອບ 66 ປີ. ທ່ານປະທານ ໄກສອນ ພົມວິຫານ ແລະ ສູນກາງພັກ ໄດ້ຄົ້ນຄວ້າວາງແຜນເພື່ອປົດປ່ອຍຜູ້ນຳອອກຈາກຄຸກ, ໂດຍໄດ້ມີການປຶກສາຄົ້ນຄວ້າອອກເປັນຫຼາຍແຜນ, ຫຼາຍແງ່ມຸມ, ແຕ່ສຸດທ້າຍ ທ່ານປະທານ ໄກສອນ ພົມວິຫານ ໄດ້ເລືອກເອົາວິທີການປຸກລະດົມຂົນຂວາຍ, ສຶກສາອົບຮົມສາລະວັດທີ່ຍາມຄຸກໃຫ້ມີຄວາມຮັກຊາດ ແລະ ຕື່ນຕົວການເມືອງ, ບໍ່ມີວິທີອື່ນໃດທີ່ດີກວ່ານັ້ນ. ປະທານ ໄກສອນ ພົມວິຫານ ໄດ້ເຫັນວ່າສາລະວັດກໍແມ່ນລູກຫຼານຂອງປະຊາຊົນຊາວໄຮ່ນາຢູ່ທ້ອງຖິ່ນຕ່າງໆ, ເຂົາເຈົ້າກໍມີຄວາມເຄົາລົບນັບຖືຜູ້ນຳທີ່ຮັກຊາດ, ຜູ້ນຳທີ່ເປັນໜ້າເຊື່ອຖື ແລະ ມີສິນທຳ. ປະທານ ໄກສອນ ພົມວິຫານ ໄດ້ຊີ້ນຳໃຫ້ທ່ານ ສາລີ ວົງຄຳຊາວ ທີ່ຢູ່ແນວຫຼັງເຂດນາຍາງດ່ານສູງ ສົ່ງການຊີ້ນຳດັ່ງກ່າວໄປເຖິງຜູ້ນຳທີ່ຢູ່ໃນຄຸກ, ໂດຍທ່ານ ຊຽງສົມ ກຸນລະວົງ ເປັນສາຍຕິດຕໍ່ໂດຍກົງ. ພ້ອມດຽວກັນນັ້ນ, ທ່ານ ສາລີ ວົງຄຳຊາວ ທັງເປັນຜູ້ຈັດວາງກຳລັງສຶກສາອົບຮົມປະຊາຊົນຢູ່ພາຍນອກ, ຕິດຕໍ່ພົວພັນສູນກາງຢ່າງກົມກຽວທີ່ສຸດ, ຈົນສາມາດນຳພາທ່ານຜູ້ນຳ 16 ທ່ານ ອອກຈາກຄຸກໂພນເຄັງໄປສູ່ເຂດທີ່ໝັ້ນດ້ວຍຄວາມປອດໄພ. ຈາກນັ້ນ, ບັນດາຜູ້ເຂົ້າຮ່ວມຍັງໄດ້ຮັບຟັງການຫວນຄືນມູນເຊື້ອວັນກຳມະກອນສາກົນຄົບຮອບ 140 ປີຕື່ມອີກ. ທັງນີ້ກໍເພື່ອເປັນການທົບທວນຫວນຄືນມູນເຊື້ອອັນສະຫງ່າງາມ, ເອກອ້າງທະນົງໃຈຕໍ່ຜົນງານໄຊຊະນະທີ່ຍາດມາໄດ້ຕະຫຼອດໄລຍະທີ່ຜ່ານມາ, ທັງເປັນການໂຄສະນາສຶກສາອົບຮົມການເມືອງແນວຄິດ ໃຫ້ແກ່ນາຍ ແລະ ພົນຕຳຫຼວດອ້ອມຂ້າງກະຊວງປ້ອງກັນຄວາມສະຫງົບໄດ້ຮັບຮູ້, ມີຄວາມເຂົ້າໃຈ ແລະ ຮ່ຳຮຽນເອົາແບບຢ່າງມູນເຊື້ອອັນດີງາມ, ຈິດໃຈເສຍສະຫຼະເພື່ອສ່ວນລວມ, ມີຄວາມອຸກອາດກ້າຫານ, ມີນ້ຳໃຈຮັກຊາດອັນເດັດດ່ຽວໜຽວແໜ້ນ ແລະ ມີຄວາມເປັນມາຂອງວັນປະຫວັດສາດສຳຄັນດັ່ງກ່າວ ໃນຂະບວນການຕໍ່ສູ້ປົດປ່ອຍຊາດ, ປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດໃຫ້ຈະເລີນກ້າວໜ້າຂຶ້ນໄປຢ່າງບໍ່ຢຸດຢັ້ງ.